ເອົາ ສະບາຍດີເນາະ, ມື້ນີ້ເຮົາຈະມາແນະນຳກ່ຽວກັບການນຳໃຊ້ໂລກໂຊຊຽວມີເດຍເນາະ ເພື່ອປ້ອງກັນການຖືກສໍ້ໂກງປີ 2023 ເຂົາເຈົ້າເຮັດແບບໃດນະ? ໜຶ່ງນີ້ເຂົາເຈົ້າຈະແອັດເຮົາເປັນເພື່ອນເນາະ ຢູ່ໃນເຟສບຸກບໍ ຢູ່ໃນອິນສະຕາແກຣມບໍ ຫຼືວ່າວັອດແອັບບໍ ຫຼືວ່າຫຼາຍແພລດຟອມເນາະ ເຂົາເຈົ້າຈະແອັດເຮົາມາເປັນເພື່ອນ ແລ້ວກໍທັກທາຍກັນ ແບບວ່າເປັນກັນເອງກ່ອນເນາະ. ບາງຄົນກໍຈະຂຽນຂໍ້ຄວາມມາວ່າ ສະບາຍດີເນາະ ມີແຟນແລ້ວບໍ່? ນີ້ຫຼາຍຢ່າງເນາະ. ຖ້າຍັງບໍ່ມີແຟນ ເປັນແຟນກັບເຂົາໄດ້ບໍ່? ແນວນີ້ນະ ຫຼາຍຢ່າງ. ຖ້າຮູບຜູ້ຍິງ ເຂົາເຈົ້າກໍຈະເອົາຮູບດາລານີ້ແຫຼະ ຜູ້ງາມໆເນາະ ມາໂຊຢູ່ໜ້າໂປຣໄຟເຂົາ ແລ້ວກໍແຊັດເຂົ້າມາຫາເຮົາເນາະ ວ່າເຮົາສົນໃຈບໍ່ ແນວນີ້ແນວນັ້ນບໍ່ຫັ້ນນະ. ຄືຂ້າພະເຈົ້າສອງສາມມື້ມານີ້ນີ້ ໂອ້ ເຫັນພວກນີ້ຫຼາຍເນາະ. ພາສາອັງກິດເຂົາເຈົ້າເອີ້ນວ່າພວກສະແກມເມີເນາະ. ສະແກມເມີກໍຄືພວກນັກສໍ້ໂກງເນາະ ຕຸ້ມຢູ່ໃນໂລກອິນເຕີເນັດຫັ້ນນະ. ພວກທີ່ວ່າຫາກິນແບບບໍ່ຖືກຕ້ອງຕາມກົດໝາຍເນາະ, ຕົວະຍົວະຫຼອກລວງເອົາຂອງຄົນອື່ນມາເປັນຂອງຕົວເອງຫັ້ນນະເນາະ, ຢູ່ໃນໂລກອິນເຕີເນັດ ຍຸກນີ້ມີຫຼາຍເນາະ. ເພາະວ່າທຸກຄົນລ້ວນແລ້ວແຕ່ມາຢູ່ໃນໂລກອິນເຕີເນັດ, ສະນັ້ນ ທຸກຄົນກໍມີໂອກາດສ່ຽງເທົ່າໆກັນເນາະ. ສ່ຽງຢູ່ໃສ? ສ່ຽງໜຶ່ງ ສ່ຽງທີ່ຈະຖືກແຮັກເກີເຂົາເຈົ້ານີ້ມາແຮັກຂໍ້ມູນເຮົາໄປເນາະ. ສອງ ສ່ຽງທີ່ຈະຖືກເຂົາເຈົ້າແຮັກເຂົ້າມາແລ້ວ ໂອນເງິນເຮົາອອກໄປແບບບໍ່ຮູ້ສຶກຕົວ ໂດຍທີ່ເຮົາບໍ່ໄດ້ໂອນເງິນອອກ ແຕ່ວ່າຢູ່ໆແລ້ວເງິນເຮົານີ້ໂອນອອກໄປຫັ້ນນະເນາະ. ຫຼືວ່າຫຼາຍຢ່າງເນາະ ທີ່ເຮົາບໍ່ຮູ້ສຶກເນາະ, ຢູ່ໆແລ້ວເຮົາກໍ ພໍເຮົາຮູ້ສຶກແລ້ວເຮົາກໍໝົດຕົວແລ້ວ ແບບນີ້. ອັນນີ້ແມ່ນໂລກອິນເຕີເນັດຍຸກ 2023 ເນາະ. ຍຸກນີ້ ຫຼືວ່າປີນີ້ເປັນປີທີ່ວ່າຄົນນີ້ຫາວິທີຕົວະຍົວະຫຼອກລວງເນາະ. ຜູ້ທີ່ຮູ້ເທົ່າບໍ່ເຖິງການ, ຜູ້ທີ່ບໍ່ຮູ້ຈະຖືກເຂົາເຈົ້າຕົວະ, ເພາະວ່າເຂົາເຈົ້າຮູ້ວ່າຄົນພວກນີ້ເນາະ ບໍ່ຮູ້ນີ້ເຂົາເຈົ້າກໍຢາກໄດ້ຫັ້ນນະ. ຕົວຢ່າງວ່າ ເອົາຫຼາຍຢ່າງມາອອຍເນາະ, ຕົວຢ່າງວ່າ ໂອ້ ມີຊ່ອງທາງຫາເງິນດີໆ ຕົວຢ່າງແບບນີ້ເດີ, ຍົກຕົວຢ່າງເນາະ, ລົງເງິນເຂົ້າໄປບໍ່ໄດ້ເຮັດຫຍັງເນາະ ກໍຈະໄດ້ຜົນຕອບແທນທີ່ວ່າສູງ. ອັນນີ້ຂ້າພະເຈົ້າເຫັນເຂົາເຈົ້າສົ່ງມາຫຼາຍເນາະ, ເຂົາເຈົ້າມາແອັດຂ້າພະເຈົ້າເປັນເພື່ອນ ແລ້ວກໍສົ່ງຂໍ້ຄວາມແນວນີ້ເຂົ້າມາຫັ້ນແຫຼະ, ສົນໃຈບໍ່ເນາະ, ຝາກເງິນບໍ່ ແນວນີ້ນະ. ເອົາເລກບັນຊີເຂົ້າມານະ. ມີຜູ້ໜຶ່ງນີ້ນະ ເວົ້າຕະຫຼົກເດີ, ເຫັນຮູບດາລາງາມເດ້, ແອັດຂ້າພະເຈົ້າເປັນເພື່ອນເນາະ ແລ້ວກໍຂຽນຂໍ້ຄວາມເຂົ້າມາ ສະບາຍດີເນາະ, ເປັນພາສາໄທເນາະ, ພີ່ສະບາຍດີໄໝ? ໜູຂໍເງິນພີ່ 100 ໜຶ່ງໄດ້ໄໝ? ແນວນີ້ເດ້ ມັນຂຽນເຂົ້າມານະ. ແລ້ວໜູກໍຈະສົ່ງຄລິບມາໃຫ້ພີ່ດູ ແນວນີ້ນະ. ຂ້າພະເຈົ້າກໍຖາມວ່າ ເອົ້າ ໜູຈະສົ່ງຄລິບອະໄລມາໃຫ້ພີ່ດູ? ມັນກໍວ່າ ໜູຈະສົ່ງຄລິບໜູຫຼິ້ນຂອງໜູໃຫ້ມາພີ່ດູ ແນວນີ້ເດ້. ອັນນີ້ເວົ້າຄວາມລາມົກເດີ ແຕ່ອັນນີ້ແມ່ນກົນລະຍຸກໃນການຕົວະຍົວະຫຼອກລວງເດ້ ອັນນີ້ນະ. ຖ້າເຮົາຫຼົງເຊື່ອແລ້ວເຮົາຈະຄິດວ່າ ມັນສົ່ງມາແລ້ວເຮົາກໍຢາກເບິ່ງເດ້ ຕົວຢ່າງລັກສະນະແນວນີ້ນະ. ແລ້ວຂ້າພະເຈົ້າກໍຕອບວ່າ พี่ไม่อยากดูคลิปนะ พี่อยากดูสดๆ เนาะ ไม่อยากดูคลิปที่หนูเล่นของหนู พี่อยากดูตัวหนูเล่นของหนูให้พี่ดูเลย แล้วพี่จะโอนตังค์ให้หนู 100 ตามที่หนูขอ ແນວນີ້ນະ ຂ້າພະເຈົ້າຕອບມັນແນວນັ້ນເນາະ. ມັນກໍວ່າ ໂອເຄ ຕົກລົງ ແນວນີ້ນະ. ແລ້ວມັນກໍສົ່ງຫຍັງເຂົ້າມາ ສົ່ງເລກບັນຊີເຂົ້າມາແນ່ເນາະ ໃຫ້ໂອນເງິນໃຫ້ມັນກ່ອນ ແນວນີ້ນະ. ແຕ່ວ່າຂ້າພະເຈົ້າມັນມີສະຕິຢູ່ແລ້ວເນາະ ຂ້າພະເຈົ້າກໍເລີຍວ່າ ເອົາ ຖ້າหนูไม่เล่นของหนูให้พี่ดูก่อน พี่ก็จะไม่โอนเงินให้หนู ມັນກໍວ່າ พี่ต้องโอนเงินก่อนนะ หนูค่อยเล่นของให้พี่ดู ຂ້າພະເຈົ້າກໍວ່າ ไม่ได้ พี่อยากดูสดเนาะ หนูต้องเล่นของหนูให้พี่ดูก่อนนะ พี่ถึงจะโอนเงินให้หนู ເວົ້າໄປເວົ້າມາມັນກໍບໍ່ມີທາງເນາະ ມັນກໍວ່າ ໂອ້ อย่างนั้นเหรอคะ ຂ້າພະເຈົ້າກໍວ່າ ครับ วันหลังถ้าว่าหนูอยากได้เงิน หนูก็มาเล่นของหนูให้พี่ดูก่อนเนาะ แล้วพี่จึงจะโอนตังค์ให้หนู ແນວນີ້ນະ. ແລະເລື່ອງກໍຈົບເນາະ ເລື່ອງນີ້ເນາະ. ຖ້າວ່າເຮົາເປັນຜູ້ຊາຍທີ່ວ່າຢາກເບິ່ງ ຕົວຢ່າງເຂົາເຈົ້າໃຊ້ຄຳເວົ້າແບບນີ້ມາໃຫ້ເຮົານະ ແລະເຮົາກໍວ່າ ຢາກເບິ່ງ 100 ໜຶ່ງບໍ່ເທົ່າໃດເນາະ ຕົວຢ່າງແນວນີ້ນະ ເຮົາກໍໂອນເງິນເຂົ້າບັນຊີເຂົາເຈົ້ານີ້ ໜຶ່ງ ເງິນເຮົາກໍຈະເສຍໄປເນາະ ເງິນທີ່ເຮົາໂອນໄປເສຍ. ສອງ ບັນຊີເຮົາຈະຖືກແຮັກເນາະ ຖືກແຮັກ ເງິນເຮົາກໍຈະຖືກໂອນອອກໄປໂດຍທີ່ເຮົາບໍ່ຮູ້ຕົວເນາະ. ອັນນີ້ແມ່ນເຕືອນໄວ້ເນາະ ແຕ່ລະຄົນຖ້າເຈີປາກົດການແບບນີ້ ຢ່າໂອນເຂົ້າໄປເດັດຂາດ ແລະກໍຢ່າຄອບຂໍ້ມູນເຂົາເຈົ້າເດັດຂາດ. ຖ້າວ່າເຂົາເຈົ້າມີລິງເຂົ້າມາເນາະ ເຂົ້າມາເນາະ ເຮົາບໍ່ຕ້ອງສົນໃຈ ເຂົາເຈົ້າຈະໃຫ້ລິງຫຍັງມາ ເຮົາກໍບໍ່ຕ້ອງກົດເຂົ້າໄປເນາະ ຖ້າວ່າບໍ່ແມ່ນລິງທີ່ວ່າເຮົາເຊື່ອໝັ້ນ ແລະເຮົາໝັ້ນໃຈເນາະ. ເພາະວ່າຍຸກນີ້ ພວກມິດສາຊີບເຂົາເຈົ້ານີ້ກໍຈະແຝງຕົວມາຢູ່ໃນໂລກໂຊຊຽວມີເດຍເນາະ ກໍຈະມີລິງນີ້ລິງນັ້ນນະ ລິງຫຼອກລວງ ມາປົນກັບລິງທີ່ວ່າເຂົາເຈົ້າຫັ້ນທຳທຸລະກິດຕົວຈິງຫັ້ນນະ. ສະນັ້ນລິງໃດເຮົາບໍ່ໝັ້ນໃຈ ເຮົາບໍ່ຕ້ອງກົດເຂົ້າໄປ. ຖ້າວ່າເຮົາກົດເຂົ້າໄປ ເຮົາກໍຈະຖືກແຮັກເກີເຂົາເຈົ້າແຮັກຂໍ້ມູນເຮົາເນາະ. ອັນນີ້ຢາກແນະນຳແນວນີ້ເນາະ. ແລ້ວກໍຫຼາຍຢ່າງເນາະ ບາງຄົນກໍແອັດເຂົ້າມາເປັນເພື່ອນກັບເຮົາ ແລ້ວກໍມາສົນທະນາ ໂອ້ລົມກັນ ເປັນໝູ່ເປັນຄູ່ເປັນແຟນແນວນີ້ເດ້ ເວົ້າຄວາມດີໆເນາະ ເປັນຄົນຮັກນຳກັນແນວນີ້ເດ້. ເວົ້າໄປເວົ້າມາແລ້ວເຮົາກັບເຂົານີ້ຄືວ່າເວົ້າແບບລຶ້ງເຄີຍກັນດົນແລ້ວ ເຂົາເຈົ້າກໍຈຶ່ງຄ່ອຍໃຊ້ກົນອຸບາຍເຂົາເຈົ້າວ່າ ຂ້ອຍມີອັນນີ້ອັນນັ້ນເນາະ ເຈົ້າສົນໃຈບໍ່? ຖ້າເຈົ້າສົນໃຈ ຂ້ອຍມີທຸລະກິດດີໆແນວນີ້ເດ້ ເຂົາເວົ້ານະ. ທຸລະກິດ ຂ້ອຍມີເງິນກ້ອນໜຶ່ງເນາະ ຫຼາຍ ຍົກຕົວຢ່າງວ່າມີຜູ້ສາວຜູ້ໜຶ່ງເນາະ ຢູ່ອາເມລິການະ ກໍແອັດເປັນເພື່ອນກັບຂ້າພະເຈົ້າ ແລ້ວກໍແຊັດເຂົ້າມາ ທຳອິດກໍມາລົມກັນເນາະ ລົມກັນວ່າ ໂອ້ ມີແຟນແລ້ວບໍ່? ຖ້າຍັງບໍ່ມີແຟນນີ້ ເຮົາເປັນແຟນກັນບໍ່? ແນວນີ້ນະ. ຂ້າພະເຈົ້າກໍວ່າ ໂອ້ ແຟນແທ້ມີ ແຕ່ຖ້າລົມກັນເປັນເພື່ອນກັນໄດ້ ມີຫຍັງກໍຊ່ວຍກັນ ປຶກສາກັນໄດ້ ມັນກໍໂອເຄເນາະ ດີໃຈ ມັນວ່າ ໂອ້ ຖ້ານັ້ນເຮົາກໍເປັນເພື່ອນກັນເນາະ ມີຫຍັງແລ້ວ ເຮົາຈະຂໍໃຫ້ເຈົ້າຊ່ວຍເຮົາເນາະ ຂ້າພະເຈົ້າກໍຕອບວ່າ ບໍ່ມີບັນຫາຫຍັງເນາະ. ຖ້າເຈົ້າມີເລື່ອງໃດຢາກໃຫ້ຂ້ອຍຊ່ວຍ ຂ້ອຍກໍຈະຊ່ວຍເຈົ້າ ຖ້າວ່າສິ່ງທີ່ຂ້ອຍຊ່ວຍເຈົ້າໄດ້ຫັ້ນນະ. ກໍລົມໄປລົມມາຫັ້ນແຫຼະນະ ດົນເຕີບແລ້ວມັນກໍວ່າ ໂອເຄນະ ເຈົ້າເປັນເພື່ອນທີ່ດີກັບຂ້ອຍນະ ຂ້ອຍມີເລື່ອງໃນໃຈທີ່ຢາກຈະບອກເຈົ້າ ຢາກບອກກ່ຽວກັບເລື່ອງໃນໃຈຂອງຂ້ອຍ. ຕອນນີ້ຂ້ອຍລະເປັນທະຫານສະຫະລັດອາເມລິກາເນາະ ປະຈຳຢູ່ຊີເຣຍນີ້ ມັນວ່າເດ້ ປະຈຳຢູ່ຊີເຣຍ. ແລະ ເວລາຢູ່ຊີເຣຍນີ້ ພວກຂ້ອຍນີ້ກໍໄປຕີຢູ່ອັນຫຼາຍບ່ອນ ແລ້ວກໍໄດ້ເງິນຫຼາຍ ແລ້ວກໍເອົາມາແບ່ງປັນກັນ. ຕອນນີ້ຂ້ອຍມີເງິນຢູ່ 5 ລ້ານໂດລາເນາະ ຂ້ອຍຢາກໂອນຍ້າຍອອກມາຈາກຊີເຣຍນະ ມາປະເທດຂອງເຈົ້າ ແນວນີ້ເດ້ ມັນເວົ້າເດ້. ແຕ່ເລື່ອງນີ້ເຮົາກໍບໍ່ສົນໃຈ ເພາະເຮົາກໍຮູ້ວ່າເປັນກົນອຸບາຍເຂົາເຈົ້າຢູ່ແລ້ວ ວິທີສໍ້ໂກງເຂົາເຈົ້າຢູ່ແລ້ວ. ເຈົ້າພໍຈະຊ່ວຍຂ້ອຍ ເພື່ອເອົາເງິນຈຳນວນດັ່ງກ່າວນີ້ມາຢູ່ໃນປະເທດຂອງເຈົ້າ ແລະ ເວລາເອົາເງິນມາຮອດປະເທດຂອງເຈົ້າແລ້ວ ເຈົ້າຈະຊ່ວຍຂ້ອຍໃນການທຳທຸລະກິດ ເອົາເງິນຈຳນວນດັ່ງກ່າວນີ້ໄປລົງທຶນທຳທຸລະກິດ ແລະ ຂ້ອຍກໍຈະມາຢູ່ປະເທດຂອງເຈົ້າ. ມັນກໍວ່າແນວນີ້ ເຮົາກໍຮູ້ກົນອຸບາຍມັນແລ້ວເນາະ ເຮົາກໍວ່າບໍ່ເປັນຫຍັງ ຖ້າເຈົ້າມີເງິນສ່ຳນັ້ນແທ້ນີ້ ຂ້ອຍບໍ່ຂໍຫຍັງຫຼາຍນະ ຂ້ອຍຂໍແຕ່ຈັກ 1,000 ໂດລານີ້ມາເປັນການແລ່ນເອກະສານກ່ອນໄດ້ບໍ່ ແນວນີ້ເດ້. ເວລາເຮົາເວົ້າປຶບແນວນີ້ແລ້ວ ມັນກໍຊອກແນວຕ້ານໃຫ້ເຮົາແຫຼະ ມັນກໍວ່າ ໂອ້ ເງິນນີ້ຂ້ອຍບໍ່ມີເນາະ ທີ່ຈະໂອນມາໃຫ້ເຈົ້າ ເພາະວ່າເງິນຈຳນວນດັ່ງກ່າວນີ້ຍັງຢູ່ໃນບ່ອນທີ່ວ່າບໍ່ສາມາດເອົາອອກມາໄດ້ແນ່ ມັນກໍຈະເຜີຍທາດແທ້ເຂົ້າມາເນາະ. ແຕ່ຖ້າເຮົາບໍ່ເວົ້າແນວນັ້ນນີ້ ມັນກໍຈະບໍ່ເຜີຍທາດແທ້ ມັນກໍຈະວ່າແນວນັ້ນໃຫ້ເຮົາຕະຫຼອດ ເຮົາກໍເບື່ອເນາະ. ໃນຄວາມຈິງເຮົາກໍບໍ່ສົນໃຈດອກ ເຮົາກໍຮູ້ວ່າພວກນີ້ມັນເປັນພວກສໍ້ໂກງຢູ່ແລ້ວ ແຕ່ເຮົາກໍຢາກຮູ້ວ່າ ຖ້າວ່າເຮົາຖາມແບບນັ້ນແລ້ວ ມັນຈະວ່າແນວໃດຫັ້ນນະ. ແລ້ວມັນກໍປ້ອນຂໍ້ມູນນີ້ນັ້ນເຂົ້າມາວ່າໃຫ້ກົດເຂົ້າໄປລິງໂຕນີ້ເດ້ ມັນວ່າ ກົດເຂົ້າໄປລິງໂຕນີ້ແລ້ວ ເຈົ້າກໍຈະຮູ້ລາຍລະອຽດນະ. ອັນນີ້ເຮົາກໍຮູ້ ເຮົາມີສະຕິ ເຮົາບໍ່ຕ້ອງກົດເຂົ້າໄປເນາະ. ຖ້າເຂົາເຈົ້າສົ່ງລິງເຂົ້າມາ ເຮົາບໍ່ຕ້ອງກົດເຂົ້າໄປເດັດຂາດ. ຖ້າເຮົາກົດເຂົ້າໄປແລ້ວ ເຮົາກໍຈະຖືກແຮັກເກີເຂົາເຈົ້ານີ້ແຮັກຂໍ້ມູນເຮົານະ. ເຖິງວ່າຈະແຮັກບໍ່ໄດ້ເງິນເຮົາກໍຕາມເນາະ ເຮົາມີບັນຊີຫຍັງ ມັນກໍແຮັກເກີ ບາງເທື່ອເຮົາກໍເຂົ້າບັນຊີເຮົານີ້ບໍ່ໄດ້ເນາະ. ຈະເປັນບັນຊີ Gmail ວ່າ ບັນຊີ Facebook ວ່າ ບັນຊີອື່ນນະເນາະ ມັນແຮັກແລ້ວ ແລ້ວມັນກໍຈະເອົາບັນຊີເຮົານີ້ໄປເຮັດສິ່ງທີ່ບໍ່ດີຕໍ່ໄປຫັ້ນນະ. ອັນນີ້ເຮົາກໍຕ້ອງມີສະຕິໄວ້. ຖ້າເຮົາບໍ່ມີສະຕິ ເຮົາກໍຈະເປັນຜູ້ໜຶ່ງເນາະ ຢູ່ໆ ແລ້ວເຂົ້າບັນຊີບໍ່ໄດ້ ຄວາມຈິງບັນຊີເຮົາແລ້ວຖືກເອົາໄປໃຊ້ແນວທີ່ບໍ່ດີ ບໍ່ຖືກຕ້ອງເນາະ. ອັນນີ້ແມ່ນເວົ້າກົນລະຍຸດໃຫ້ແຕ່ລະຄົນຮູ້ວ່າເຂົາເຈົ້າເຮັດແບບນີ້ເນາະ. ບາດນີ້ເຮົາຈະມາເບິ່ງວິທີການປ້ອງກັນເນາະ. ການປ້ອງກັນນີ້ ເຮົາຈະປ້ອງກັນແບບໃດເພື່ອບໍ່ໃຫ້ເຮົານີ້ຖືກພວກຄົນເຫຼົ່ານັ້ນໂກງ ຫຼືວ່າພວກສະແກມເມີນີ້ໂກງເຮົາໄປນະ. ໜຶ່ງນີ້ ບໍ່ຕ້ອງກົດລິງທີ່ເຂົາເຈົ້າສົ່ງເຂົ້າມາໃຫ້ເຮົາຢ່າງເດັດຂາດ. ຖ້າວ່າລິງນັ້ນເຮົາບໍ່ຮູ້ວ່າມັນເປັນລິງທີ່ວ່າມີຄວາມປອດໄພເນາະ. ສອງນີ້ແມ່ນ ເຮົາຈະບໍ່ປ້ອນຂໍ້ມູນ ຫຼືວ່າບໍ່ສົ່ງຂໍ້ມູນຂອງເຮົາໃຫ້ກັບຜູ້ໃດຜູ້ໜຶ່ງທີ່ເຮົາບໍ່ຮູ້ຈັກນະ. ຂໍ້ມູນຂອງເຮົາ ເຮົາກໍຕ້ອງຮັກສາໄວ້ເປັນຄວາມລັບຂອງເຮົາ. ຖ້າວ່າເຮົາສົ່ງຂໍ້ມູນຂອງເຮົາໃຫ້ຜູ້ນີ້ຜູ້ນັ້ນ ເຂົາເຈົ້າໄດ້ຂໍ້ມູນເຮົາ ເຂົາເຈົ້າກໍຈະເອົາໄປໃຊ້ແນວທາງທີ່ບໍ່ຖືກຕ້ອງນະ. ເຖິງວ່າເຂົາເຈົ້າຈະບໍ່ສາມາດແຮັກເກີຂໍ້ມູນເຮົາໄດ້ ເຂົາກໍຈະເອົາຂໍ້ມູນເຮົານີ້ໄປເຂົ້ານີ້ເຂົ້ານັ້ນເນາະ. ໂດຍສະເພາະນີ້ບັດປະຈຳຕົວບໍ ພາສປອດບໍ ຫຼືວ່າບັນຊີທະນາຄານຕ່າງໆນີ້ ເດັດຂາດບໍ່ຕ້ອງປ້ອນໃຫ້ໃຜຮູ້ນະ. ໃຫ້ເຮົາຮູ້ເອງນັ້ນແມ່ນດີທີ່ສຸດແລ້ວນະ. ບັນຫາທີສາມ ບໍ່ຕ້ອງໄປສົນໃຈຄຳເວົ້າຄຳວ່າ ທີ່ວ່ານຸ້ມນວນອ່ອນຫວານ ເພື່ອຊັກຈູງເຮົານະ ວ່າ ມີທຸລະກິດອັນນີ້ນະ ເຈົ້າລົງເງິນເທົ່ານີ້ແລ້ວຂ້ອຍເຮັດເອງໃຫ້ເຈົ້ານະ ໂດຍທີ່ເຈົ້າບໍ່ໄດ້ເຮັດ ແລ້ວເຈົ້າຢູ່ໆ ແລ້ວເຈົ້າໄດ້ເງິນ ອັນນີ້ແຫຼະ ກົນລະຍຸດໃນການຕຸ້ມເຮົາ 100% ເນາະ. ບໍ່ມີທຸລະກິດໃດໃນໂລກນີ້ທີ່ເຮົາບໍ່ໄດ້ລົງມືເຮັດ ແລ້ວເຮົາຈະໄດ້ເງິນຟຣີໆກັບມານະ. ຫຼືວ່າມີບາງເວັບໄຊເນາະ ຂ້າພະເຈົ້າເຫັນຫຼາຍຄົນກໍລົງວ່າ ເອົາເງິນລົງໄປແລ້ວເຮົາກໍມີແຕ່ວ່າໄປແນະນຳຕໍ່ໆໄປເນາະ ແລ້ວເຮົາກໍຢູ່ໆ ແລ້ວກໍເຂົາເຈົ້າເຂົ້າມາຫຼາຍ ແລ້ວເຮົາກໍໄດ້ເງິນ. ແບບນີ້ບໍ່ຍືນຍົງເນາະ ແບບນີ້ບໍ່ດົນມັນກໍລົ້ມລະ. ເຖິງວ່າຈະເປັນທຸລະກິດທີ່ວ່າຄົນນີ້ເຂົາເຈົ້າໃຊ້ໄດ້ຫັ້ນນະ ມີຜູ້ໄດ້ເງິນມາແລ້ວ ມັນກໍບໍ່ກຸ້ມດົນນະ ທຸລະກິດແບບນີ້ ບໍ່ຕ້ອງໄປຫຼົງເຊື່ອ ຫຼົງເຊື່ອມັນກໍໄດ້ແຕ່ຜູ້ທຳອິດທີ່ເຂົ້າໄປ ຜູ້ທີ່ເປັນລູກນ້ອງເຂົາເຈົ້າລຸນໆໆມາແລ້ວ ເຮົາກໍຈະບໍ່ມີລຸນນຳເຂົາ. ຕ້ອງຫາທຸລະກິດທີ່ວ່າເຮົາສາມາດເຮັດເອງໄດ້ຫັ້ນນະ ດ້ວຍຄວາມສາມາດຂອງເຮົາໄດ້. ອັນນີ້ເຮົາຈຶ່ງສາມາດເຊື່ອໝັ້ນນະ. ບາດນີ້ບັນຫາທີສີ່ນີ້ ຖ້າວ່າມີບຸກຄົນ ຄືທີ່ໄດ້ເວົ້າມາຂ້າງຕົ້ນເນາະ ເຂົາເຈົ້າແຊັດເຂົ້າມາຫາເຮົາ ຫຼືວ່າແອັດເຮົາເຂົ້າມາເປັນເພື່ອນແລ້ວ ແຊັດເຂົ້າມາເວົ້ານີ້ເວົ້ານັ້ນ ເວົ້າເລື່ອງລັກສະນະຄ້າຍຄືຂ້າພະເຈົ້າວ່າມານີ້ນະ ຢ່າລືມບລັອກຄົນພວກນີ້ອອກໄປເລີຍເນາະ. ບໍ່ໃຫ້ເຂົາເຈົ້າຢູ່ໃນເຟສບຸກເຮົາ ຫຼືວ່າໃຫ້ຢູ່ກໍໄດ້ ແຕ່ວ່າຕ້ອງບລັອກຢູ່ໃນເມັສເຊັນເຈີ ບໍ່ຢູ່ນີ້ຢູ່ນັ້ນນະ ດີແທ້ກໍບລັອກຢູ່ເຟສບຸກເລີຍເນາະ ບລັອກໃຫ້ເຂົາເຈົ້າອອກໄປເລີຍ ເພື່ອບໍ່ໃຫ້ເຂົາເຈົ້ານີ້ເຂົ້າມາຄົ້ນຫາຂໍ້ມູນສ່ວນຕົວຂອງເຮົາໄດ້ຫັ້ນນະ. ອັນນີ້ແມ່ນບັນຫາທີສີ່ເນາະ ທີ່ຢາກແນະນຳເນາະ. ບັນຫາສຸດທ້າຍກໍຄື ຕ້ອງບໍ່ຫຼົງກົນຜູ້ໃດທີ່ຈະພາເຮົາໄປໃນທາງທີ່ວ່າສູນເສຍນະ. ຖ້າວ່າບຸກຄົນນັ້ນເຮົາຍັງບໍ່ຮູ້ຈັກເຂົາເຈົ້າດີພໍເນາະ, ຄົນນີ້ເຮົາຮູ້ໜ້າບໍ່ຮູ້ໃຈ, ເຮົາກໍບໍ່ຮູ້ວ່າຄວາມຄິດເຂົາເຈົ້ານີ້ຄິດແບບໃດເນາະ. ຖ້າວ່າເຂົາກັບເຮົານີ້ບໍ່ໄດ້ຢູ່ນຳກັນ, ເຫັນກັນຢູ່ໃນເຟສບຸກ ເປັນເພື່ອນກັນມາດົນ ຕົວຢ່າງເນາະ, ຢູ່ໆມື້ໜຶ່ງແລ້ວເຂົາເຈົ້າມາຊວນເຮົາໄປຫັ້ນນະ ແບບນີ້ນະ, ອັນນີ້ເຮົາກໍບໍ່ຕ້ອງຫຼົງເຊື່ອ. ເຖິງວ່າຈະເປັນສິ່ງທີ່ວ່າເປັນໄປໄດ້, ແຕ່ວ່າເຮົາກໍບໍ່ຄວນຫຼົງເຊື່ອເນາະ, ຈົນກວ່າທີ່ເຮົາຈະໄດ້ສຳຜັດດ້ວຍຕົວເອງ, ໄດ້ເຮັດດ້ວຍຕົວເອງ ແລ້ວເຮົາຮູ້ແລ້ວ ເຮົາຈຶ່ງຄ່ອຍເຊື່ອ. ຖ້າວ່າເຫັນເຂົາເຈົ້າເວົ້າຊື່ໆນີ້ ເຮົາບໍ່ໄດ້ລົງມືເຮັດ, ເຮົາບໍ່ຕ້ອງໄປເຊື່ອນະ. ອັນນີ້ແມ່ນຢາກແນະນຳເນາະ. ແລ້ວຖ້າວ່າເພື່ອນໆເນາະ ຫຼືວ່າໝູ່ຄູ່ ອ້າຍເອື້ອຍນ້ອງຜູ້ໃດ ຫາກຄິດວ່າສິ່ງທີ່ຂ້າພະເຈົ້າເວົ້າມານີ້ເປັນປະໂຫຍດ ກໍຢ່າລືມກົດໄລ ກົດແຊອອກໄປເນາະ ເພື່ອໃຫ້ຜູ້ທີ່ບໍ່ຮູ້ໄດ້ຮູ້ນຳກັນວ່າ ເຮົາຈະປ້ອງກັນຕົວເຮົາເອງແບບໃດ ເພື່ອບໍ່ໃຫ້ຖືກເຂົາເຈົ້າສໍ້ໂກງເນາະ. ແລະ ສຳລັບຄລິບນີ້ເຮົາພົບກັນແຕ່ສ່ຳນີ້ເນາະ. ຖ້າຜູ້ໃດມີບັນຫາໃດ ກໍຢ່າລືມຄອມເມັນໄວ້ໃຕ້ຄລິບເນາະ, ແລ້ວຂ້າພະເຈົ້າກໍຈະມາຕອບຕາມຫຼັງເນາະ ເປັນຄລິບຕໍ່ໆໄປເນາະ. ເອົາ ຂໍຂອບໃຈເນາະ.